ເຮລໂລ ສະບາຍດີ ມື້ນີ້ມາຢູ່ກັບຂ້ອຍ ນຸ່ນທີວີ. ມື້ນີ້ຂ້ອຍຊິມາສອນເອົາດາຕ້າຟຣີຈາກລາວເຮວນີ້ເນາະ ນີ້ ແປັບເດີ ປຶບ ນີ້ ນີ້ ລາວເຮວນີ້ ລາວເຮວ. ໂອເຄ ກ່ອນອື່ນໃຫ້ໄປດາວໂຫຼດແອັບກ່ອນ ຢູ່ໃນເພລສະໂຕເນາະ ໄອໂຟນແນວໃດວະ ແອັບສະໂຕບໍ ປະມານແຫຼະ ຫາໂຫຼດໄດ້ເນາະ ນີ້ ຊື່ລາວເຮວ. ໂອເຄ ພໍໂຫຼດແລ້ວໃຫ້ກົດເປີດທີ່ໜ້າແອັບປຶບ ອັນນີ້ເນັດຟຣີ 2025 ເນາະ. ໂອເຄ ພໍຮອດໜ້າຕ່າງແບບນີ້ ຖ້າເບີໃຜຍັງບໍ່ທັນໄດ້ລົງທະບຽນ ໃຫ້ກົດລົງທະບຽນຢູ່ພີ້ ຖ້າເຄີຍລົງທະບຽນແລ້ວໃຫ້ກົດຢູ່ພີ້ເນາະ. ໂອເຄ ມື້ນີ້ຂ້ອຍຊິມາ ລົງທະບຽນເນາະ. ໂອເຄ ນີ້ ກົດຢູ່ພີ້ ຍັງບໍ່ເຄີຍລົງທະບຽນກະໃຫ້ກົດຢູ່ພີ້ເນາະ. ໂອເຄ ກົດເຂົ້າໄປປຶບ ໂອເຄ ອັນນີ້ເນາະ ໜ້າທຳອິດ ໃຫ້ຂຽນຊື່ ແລະ ນາມສະກຸນ ຂຽນຊື່ ແລະ ນາມສະກຸນເຮົາເນາະ. ໂອເຄ ຂ້ອຍຊິຂຽນຊື່ກ່ອນ. ຊື່ ແລະ ນາມສະກຸນ ໂອເຄ ຂຽນຊື່ ແລະ ນາມສະກຸນແລ້ວ ໃຫ້ກະລົງຕໍ່ມາແມ່ນໃສ່ເບີທີ່ເຮົາຈະລົງທະບຽນເນາະ ເບີໂທລະສັບທີ່ເຮົາຈະລົງທະບຽນ. ສົມມຸດວ່າໃສ່ເບີ ມັນສາມາດໄດ້ທັງເບີຫຼັກ 2 ຫຼັກ 5 ຫຼັກ 7 ຫຼັກ 9 ເນາະ ໄດ້ເດ້ເນາະ. ນີ້ຫຼັກ 9 ຈັ່ງຊີ້ກໍໄດ້ເນາະ ຫຼື 5 ຫຼັກ 5 ອັນນີ້ຫຼັກ 2 ໂອເຄ ຫຼັກ 7 ກໍໄດ້ເນາະ. ໂອເຄ ມື້ນີ້ຂ້ອຍຊິມາສອນຫຼັກ 9 ເນາະ. ໂອເຄ ພໍເຮົາໃສ່ເບີຂອງເຮົາແລ້ວ ໃຫ້ໃສ່ລະຫັດຢູ່ພີ້ເນາະ ນີ້ ລະຫັດຜ່ານ. ໂອເຄ ຂ້ອຍຊິຂຽນລະຫັດຜ່ານຕົວເອງ ລະມັນບອກເນາະ ນີ້ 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 ພໍເຮົາ ນີ້ລະຫັດເປັນຕົວເລກເນາະ ແລ້ວກະມັນບອກວ່າລະຫັດຜ່ານຕ້ອງມີຢ່າງໜ້ອຍແປດຕົວອັກສອນ ລວມທັງຕົວອັກສອນ ແລະ ຕົວເລກ. ໂອເຄ ໃຫ້ໃສ່ຕົວພາສາອັງກິດເນາະ ໃສ່ຕົວໃດກໍໄດ້ ຕົວ O ຕົວ P ກໍໄດ້. ປຶບ ຂ້ອຍໃສ່ P ເດ້ ໄດ້ແລ້ວ ອັນນີ້ໄດ້ແລ້ວ. ປຶບ ໃສ່ບ່ອນນີ້ເນາະ ລະຫັດຢືນຢັນ ແລ້ວກະພິມຕາມລະຫັດນັ້ນເນາະ 984219 3 ແລ້ວກະໃສ່ຕາມລະຫັດ ປຶບ ໄດ້ແລ້ວ. ນີ້ ແລ້ວກະໃຫ້ເລືອກແຂວງເນາະ ເລືອກແຂວງຂອງເຮົາຢູ່ເນາະ. ໂອເຄ ຂ້ອຍຢູ່ແຂວງຄຳມ່ວນເນາະ ນີ້ ແຂວງຄຳມ່ວນ ແລ້ວກະໃຫ້ເລືອກເມືອງ. ໂອເຄ ເມືອງທ່າແຂກເນາະ. ໂອເຄ ຂ້ອຍຢູ່ເມືອງທ່າແຂກ. ອັນນີ້ແຂວງໃຜແຂວງມັນເນາະ ບໍ່ຈຳເປັນຕ້ອງເລືອກຕາມຂ້ອຍກໍໄດ້ເນາະ. ໂອເຄ ແລ້ວກະໃຫ້ໃສ່ວັນເດືອນປີເກີດເນາະ ໃສ່ຕໍ່ຢູ່ພີ້ ຫຼືວ່າບ່ອນນີ້ກໍໄດ້ ມັນຊິອອກແບບນີ້ ແບບນີ້ເນາະ. ແລ້ວກະໃຫ້ເລືອກວັນເດືອນປີເກີດຂອງເຮົາເອງ. ໂອເຄ ຂ້ອຍເກີດ 2006 ວັນທີ 6 ເນາະ ເດືອນ 10. ໂອເຄ ສຳເລັດ. ພໍໄດ້ແນວນີ້ແລ້ວເນາະ ໃຫ້ກົດນີ້ຢູ່ພີ້ ສຳເລັດ ປຶບ. ອັນນີ້ບ່ອນທີ່ຢູ່ບໍ່ ໂອ້ ແປັບເດີ ອັນນີ້ເພດເນາະ ເລືອກເພດວ່າຈະເປັນຜູ້ຊາຍ ຫຼື ເປັນຜູ້ຍິງເນາະ ນີ້ ຜູ້ຊາຍ ຫຼື ຜູ້ຍິງ. ໂອເຄ ຂ້ອຍເປັນຜູ້ຊາຍ ກົດທີ່ຜູ້ຊາຍ. ໂອເຄ ແລ້ວກະທີ່ຢູ່ບໍ່ໃສ່ກໍໄດ້ເນາະ ໃສ່ກໍໄດ້. ທີ່ຢູ່ເຮົາວ່າຊິເອົາວ່າຢູ່ເມືອງໃດແຂວງໃດກໍໄດ້ເນາະ ບ້ານຢູ່ແນວໃດກໍໄດ້ ຕາມໃຈຂອງເຮົາ. ແລ້ວກະໃຫ້ໃສ່ລະຫັດອ້າງອີງ ລະຫັດອ້າງອີງແມ່ນ ໃຫ້ໃສ່ລະຫັດອ້າງອີງຂ້ອຍເນາະ ນີ້ 98422192. ໂອເຄ ໃສ່ລະຫັດອ້າງອີງນີ້ເພື່ອຮັບດາຕ້າເດ້. ເຂົາບອກວ່າໃສ່ລະຫັດຜູ້ແນະນຳເພື່ອຮັບຂອງຂວັນດາຕ້າ500 ເມກາໄບຈາກຢູນິເທວ. ໂອເຄ ໃສ່ອັນນີ້ເນາະ ນີ້ 9842 ນີ້ 98422192 ນີ້ ອັນນີ້ລະຫັດ ເລກແນະນຳ. ຖ້າບໍ່ໃສ່ຈະບໍ່ໄດ້ເນາະ. ຖ້າສົມມຸດວ່າເຮົາລົງທະບຽນເນາະ ເຮົາລົງທະບຽນຊື່ໆເນາະ ແຕ່ວ່າບໍ່ໄດ້ເນັດເນາະ ເຂົ້າໃຈເນາະ ໃຈຕົງກັນເນາະ. ໂອເຄ ແລ້ວກະພໍໃສ່ລະຫັດອ້າງອີງແລ້ວ ໃຫ້ກົດຢູ່ພີ້ເນາະ ຂ້ອຍ ນີ້ ກົດໝາຍຕິກຢູ່ພີ້ ຂ້ອຍໄດ້ອ່ານ ແລະ ເຫັນດີກັບຂໍ້ ປຶບ ນີ້ ຕິກບ່ອນນີ້ເນາະ ແລ້ວກໍຂ້ອຍໄດ້ອ່ານ ແລະ ເຫັນດີກັບຂໍ້ກຳນົດ ແລະ ເງື່ອນໄຂ. ພໍໄດ້ໜ້ານີ້ເນາະ ໃຫ້ກົດລົງທະບຽນ ນີ້ ລົງທະບຽນ ກົດເລີຍເນາະ ລົງທະບຽນ ປຶບ ໂອເຄ ແລ້ວກະໃຫ້ໃສ່ລະຫັດເນາະ ລະຫັດຢືນຢັນເນາະ ທີ່ເຂົາຈະສົ່ງຫາເບີເຮົາເນາະ. ໂອເຄ ຂ້ອຍຖ້າລະຫັດກ່ອນ ຂ້ອຍໃສ່ເບີ 1 ເນາະ. ໂອເຄ ເອີຍ ຜິດ. ໂອເຄ ໄດ້ແລ້ວ. ໂອເຄ ພໍແນວນີ້ກໍໄດ້ແລ້ວເນາະ.